ສະບາຍດີຈ້າ, ມື້ນີ້ກໍຕື່ນແຕ່ເຊົ້າມາເຮັດກັບເຂົ້າອີກແລ້ວເນາະ. ມື້ນີ້ກໍຄືເນື່ອງໃນເປັນວັນອາທິດເນາະ, ເປັນວັນອາທິດກໍຄືທາງຮ້ານກັບເຂົ້າເພິ່ນກໍຄືບໍ່ໄດ້ເປີດ, ບໍ່ໄດ້ເປີດກໍຄືທາງເຮົາບໍ່ໄດ້ໄປຊື້ ກໍຄືຈະເຮັດກິນເອງເນາະ ມື້ວັນອາທິດ. ດຽວເຮົາຈະມາເຮັດໃຫ້ເບິ່ງວ່າມື້ນີ້ເຮົາມີເມນູຫຍັງ. ອັນນີ້ຄືຕາມໃຈສູດເນາະ, ຕາມໃຈຄົນເຮັດເລີຍ ເພາະວ່າບໍ່ມີສູດ ກໍຄືເຮັດຕາມໃຈເລີຍເນາະ. ກໍຊິມີ ເພິ່ນບອກວ່າໃຫ້ເຮັດປາກະປ໋ອງ ທອດໄຂ່ ແລ້ວກະຜັດກຸນຊຽງເນາະ. ຖ້າເບິ່ງວ່າເຮົາຊິເຮັດເປັນຫຼືບໍ່ເປັນບໍ່ຈັກ, ກໍຄືສູດມົ້ວຕາມສະໄຕຂອງເຮົາເລີຍ. ແລກໆເລີຍນີ້ເຮົາຊິເຮັດເປັນເມນູງ່າຍໆກ່ອນເລີຍເນາະ, ກໍຄືທອດໄຂ່. ກໍຄືໃສ່ຫອມບົ່ວ, ທອດໄຂ່ໃສ່ຫອມບົ່ວນຳ. ຈະຊອຍເປັນນ້ອຍໆ. ສ່ຳນີ້ບໍ່ພໍນະ ໃສ່ອີກ ຈັ່ງແຊບໆ. ໃສ່ເປັນຫົວໃຫຍ່ຈັ່ງຊີ້ເລີຍ. ຕົວຫອມໃຫຍ່ນີ້ດີທີ່ແບບເວລາເຮົາຊອຍແລ້ວນ້ຳຕາບໍ່ໄຫຼເນາະ, ມັນຈະບໍ່ໄດ້ແຍ່ຕາປານໃດ. ນ້ອງຫາກໍເວົ້າທີ່ນີ້. ນ້ອງຫາກໍເວົ້າທີ່ນີ້ກໍແຍ່ແລ້ວ ພໍ່ແມ່ພີ່ນ້ອງ. ເວົ້າບໍ່ທັນສັກຄຳ. ໄດ້ແລ້ວ. ໄຂ່ໄກ່ສາມລູກ ທອດເບິດໄປເລີຍ. ກໍຄືຕັ້ງແຕ່ຊື້ກັບເຂົ້າໄດ້ໝົດແລ້ວນະ ກິນຍັງບໍ່ເບິດ ຫາກະຊິມາກິນ. ດຽວຈະຕັ້ງໄຟອັນນີ້ກ່ອນ. ແລກໆ ກໍຈົດກໍບໍ່ເປັນເດ້ ຫຼັງໆ ມັນກໍເລີ່ມຊິນແລ້ວ. ສາມໜ່ວຍໃຫ້ ເຂົາຈະເລືອກໃສ່ເປັນລົດດີແທນເນາະ ເພາະວ່າທາງນີ້ເພິ່ນບໍ່ກິນຊູລົດເນາະ. ໂອເຄ ພີ່ນ້ອງ. ນີ້ເຮົາຈະໃສ່ກະທຽມນຳເນາະ ເພື່ອຄວາມຫອມ. ໃສ່ບໍ່ຫຼາຍ ໃສ່ໜ້ອຍໜຶ່ງ ເພາະວ່າກະທຽມມັນຊິເບິດແລ້ວ. ແຕ່ກະຂໍອະໄພໃນມຸມກ້ອງເນາະ ທີ່ວ່າມັນບໍ່ເຫັນທົ່ວເຖິງ ບໍ່ເຫັນເບິດເລີຍເນາະ ເພາະວ່າເຮົາກໍຄືເຮົາໃຊ້ຕັ້ງກ້ອງເອົາເນາະ ບໍ່ມີຂາຕັ້ງກ້ອງ ບໍ່ມີໄມ ສຽງກໍຈະເບົາແດ່ເນາະ ເພາະວ່າຢູ່ບ້ານນະ ມັນຈະມີແມ່ຈັບກ້ອງໃຫ້ ຫຼືວ່າຈະເປັນທາງເອື້ອຍ ທາງອ້າຍ ທາງໝູ່ ທາງຄູ່ຈັບໃຫ້ເນາະ ບາງທີແບບໄປທ່ຽວໄປຫັ້ນໄປນີ້ ໃຫ້ເຂົາເຈົ້າຈັບໃຫ້ ແຕ່ນີ້ກໍຄືມາຢູ່ຜູ້ດຽວ ກໍຄືສາຍດຽວເລີຍ ກໍຄືຕັ້ງກ້ອງ ແລ້ວກໍບໍ່ໄດ້ມີໃຜຈັບເນາະ ມັນກໍເລີຍບໍ່ຄ່ອຍເຫັນ. ດຽວເຮົາກໍຈະມາໃຫ້ເບິ່ງຜັກບົ່ວຂອງເຮົາເນາະ. ນີ້ຈ້າ ເປັນທີ່ເຮົາຊອຍແລ້ວເນາະ ກໍຄືຜັກບົ່ວຈະເອົາລົງໃສ່ໄຂ່. ຜັກບົ່ວທີ່ເຮົາຊອຍໃຫ້ເບິ່ງກີ້ນີ້ ກໍຄືຈະເອົາລົງໄປໃສ່ໃນໄຂ່ໝົດເລີຍເນາະ ທັງຜັກບົ່ວ ທັງກະທຽມ. ໃສ່ນ້ຳປາໜ້ອຍໜຶ່ງ ເພື່ອຄວາມເຄັມ. ເພື່ອຫຍັງວະນີ້? ຈະທອດໄຂ່ມີແຕ່ຜັກບົ່ວ. ໂອ້ ໄຟຊິໄໝ້ໝໍ້ເລີຍ ຫັນມາລ່າສຸດ. ເອົາໃຫ້ເບິ່ງ ຈ້າ ກຳລັງທອດ. ນີ້ຜັກບົ່ວເຮົາຈະມາສຸກ. ເອົາຜັກບົ່ວອອກມານອກແດ່ກໍດີເນາະ ນີ້ມັນບໍ່ສຸກ. ໄໝ້ແລ້ວບໍ່ຈັກທາງລຸ່ມມັນ ດຽວພິກດີກວ່າ. ມັນພິກຍາກເນາະ ດ້ວຍຄວາມທີ່ມັນເປັນຈອງອັນນີ້. ພິກບໍ່ໄດ້ກໍພິກ ບໍ່ຮູ້ວ່າຜັກບົ່ວນີ້ຊິສຸກຫຼືບໍ່ ດຽວກໍຊິພະຍາຍາມເຮັດໃຫ້ມັນສຸກເນາະ. ໃນທີ່ສຸດທອດໄຂ່ຂອງເຮົາກໍສຳເລັດເປັນທີ່ຮຽບຮ້ອຍເນາະ ກໍເຫຼືອກຸນຊຽງມັນ ດຽວເຮົາຈະທອດກຸນຊຽງຕໍ່ເນາະ ນ້ຳມັນລົງ. ຈະໄດ້ຄ່ອຍໆສຸກ. ໄດ້ແລ້ວມັ້ງ. ທີນີ້ກະມາ ດຽວນີ້ນະ ຜັດກຸນຊຽງ ເພາະວ່າເຮົາຈະທອດແລ້ວເນາະ ເຮົາທອດແລ້ວແລ້ວ ກໍຄືຈະເອົາມາຫັ້ນໆໆ ແລ້ວກະຜັດບັດນີ້. ຈະປອກກະທຽມຕໍ່ ມື້ນີ້ນະ ຊິຍຳປາກະປ໋ອງ ແຕ່ວ່າລືມຫົວສີໄຄພີ່ນ້ອງ ກໍຄືຊິລົງໄປເອົານຳພີ່ປິວເນາະ ພີ່ປິວປູກແມ່ນຢູ່ລຸ່ມພຸ້ນ ຫຼາຍໆ ເພິ່ນປູກແມ່ນ ດຽວເຮົາຈະລົງໄປເອົາ. ດຽວຊອຍກະທຽມແລ້ວຄ່ອຍໄປ. ສຽງຄາຖາເພິ່ນຊອຍເນາະ ເປັນເຊຟໄດ້ຢູ່ບໍ່? ຊອຍຜັກກະທຽມຈ້າ. ເພາະວ່າເຮົາຈະສັບໃຫ້ມັນລະອຽດເນາະ ເຮົາຈະສັບແບບນີ້ ສັບແບບນີ້ໄປນຳ. ດຽວເຮົາຈະລົງໄປເອົາສີໄຄກ່ອນເນາະ ດຽວຈະເອົາພວກນີ້ມາໄວ້ກ່ອນ. ໄດ້ຫົວສີໄຄມາແລ້ວເນາະ ດຽວເຮົາມາຍຳປາກະປ໋ອງກັນຕໍ່. ກະທະພ້ອມ ຄົນພ້ອມ. ຕັ້ງແນວໃດເດ້ ໃຫ້ມັນເຫັນຄັກໆ ບາດນີ້. ຕອນນີ້ກໍຄືເອົາຜັກບົ່ວລົງໄປທອດເປັນທີ່ຮຽບຮ້ອຍເນາະ ກໍຄືຖ້າໃຫ້ຜັກບົ່ວສຸກແລ້ວຄ່ອຍເອົາປາກະປ໋ອງລົງທີຫຼັງ. ຫອມບົ່ວກັບກະທຽມເນາະ. ຕອນນີ້ກໍຄືເມນູທີສອງກໍຄືແລ້ວໆ ເປັນທີ່ຮຽບຮ້ອຍເນາະ. ໄຟສະໄໝໝໍ. ຍຳບໍ່ເປັນເນາະ ຂົ້ວເອົານີ້ແຫຼະ. ເຮົາຈະມາປຸງລົດດ້ວຍສູດເກົ່າສູດເດີມຂອງເຮົາເນາະ ເຮັດແບບອື່ນບໍ່ເປັນ ເຮັດແຕ່ແບບເກົ່າ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ນ້ຳໃສ່ໜ້ອຍໜຶ່ງ. ມັນໃສ່ໜ້ອຍໜຶ່ງຈ້າ. ດຽວເຮົາຈະຜັດເຫັດກ່ອນເນາະ. ເມນູສຸດທ້າຍແລ້ວ. ກໍຄືເຮົາເຮັດກັບເຂົ້າມື້ນີ້ກໍຄືຈະບໍ່ໄດ້ໃສ່ພິກເລີຍເນາະ ບໍ່ໄດ້ໃສ່ໝາກເຜັດເລີຍ ກໍຄືທາງຄຸນພໍ່ເພິ່ນກິນໝາກເຜັດບໍ່ໄດ້ ກໍຄືເພິ່ນບໍ່ກິນເລີຍເນາະ ເຜັດໜ້ອຍໜຶ່ງເພິ່ນກໍ ເຜັດ ໃສ່ໝາກພິກໜ້ອຍໜຶ່ງເພິ່ນກໍເຜັດ ເຮົາກໍເລີຍເລືອກທີ່ຈະບໍ່ໃສ່ ກໍເລີຍຕ້ອງເຮັດຈືດໆໄປ ກໍເພື່ອສຸຂະພາບທີ່ດີເນາະທຸກຄົນ. ນີ້ຈ້າ ແລ້ວຮຽບຮ້ອຍ ອາຫານທັງສາມຢ່າງ. ດຽວສຳລັບຄລິບນີ້ເຮົາກໍຈະຈົບໄປພຽງແຕ່ເທົ່ານີ້ເນາະ.